ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ແຕ່ກ່ອນທີ່ຂ້າພະເຈົ້າຈະເລົ່າເລື່ອງຕ່າງໆໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງໃນວິດີໂອນີ້ນັ້ນ, ຂ້າພະເຈົ້າກໍຕ້ອງຂໍບອກວ່າ ສິ່ງທີ່ຂ້າພະເຈົ້າຈະເລົ່າໄປນັ້ນ ບໍ່ແມ່ນເພື່ອຕໍ່ຕ້ານ ຫຼືວ່າວິພາກວິຈານພາກລັດຂອງພວກເຮົາແຕ່ຢ່າງໃດ. ແຕ່ຂ້າພະເຈົ້າກໍຈະເລົ່າຕາມເຫດ ແລະ ກໍຕາມຜົນທີ່ມັນເກີດຂຶ້ນຈິງໃນສັງຄົມບ້ານເຮົາໃນປັດຈຸບັນນີ້. ຄວາມຈິງແລ້ວ ສິ່ງທີ່ປະຊາຊົນຢາກໄດ້ຈາກພາກລັດຫຼາຍທີ່ສຸດນັ້ນກໍຄື ຄວາມຈິງໃຈໃນການແກ້ໄຂບັນຫາ, ແກ້ໄຂຄວາມເດືອດຮ້ອນຕ່າງໆຂອງປະຊາຊົນ, ໂດຍສະເພາະຄວາມເດືອດຮ້ອນທີ່ເກີດຈາກໂຄງການພັດທະນາຂະໜາດໃຫຍ່. ເຊິ່ງໂຄງການເຫຼົ່ານັ້ນສ່ວນຫຼາຍແລ້ວກໍລ້ວນແລ້ວແຕ່ແມ່ນນັກລົງທຶນຕ່າງປະເທດເປັນຜູ້ທີ່ໄດ້ຮັບຜົນປະໂຫຍດ. ສິ່ງທີ່ຂ້າພະເຈົ້າຢາກເວົ້າໃຫ້ບັນດາທ່ານໄດ້ຟັງນັ້ນກໍຄື ກ່ອນທີ່ຈະມີການໃຫ້ສຳປະທານແກ່ນັກລົງທຶນທັງພາຍໃນ ແລະ ຕ່າງປະເທດນັ້ນ, ລັດກໍຄືພາກສ່ວນທີ່ມີໜ້າທີ່ກ່ຽວຂ້ອງ ຫຼືວ່າຮັບຜິດຊອບໂຄງການໂດຍກົງນັ້ນ ຄວນສຶກສາຄວາມເປັນໄປໄດ້ໃຫ້ລະອຽດ, ໂດຍສະເພາະແມ່ນສຶກສາຜົນກະທົບດ້ານລົບທີ່ອາດຈະເກີດຂຶ້ນກັບປະຊາຊົນນັ້ນເອງ. ເຊິ່ງພວກເຂົາເຫຼົ່ານັ້ນກໍລ້ວນແລ້ວແຕ່ເປັນເຈົ້າຂອງປະເທດ ຫຼືວ່າເປັນເຈົ້າຂອງດິນດອນຕອນຫຍ້າຢ່າງແທ້ຈິງ. ການສຶກສາຜົນກະທົບຂອງໂຄງການຕ້ອງສຶກສາຢ່າງຮອບດ້ານ ແລະ ຕ້ອງໃຫ້ຊຸມຊົນທີ່ອາດຈະໄດ້ຮັບຜົນກະທົບຈາກໂຄງການພັດທະນາເຫຼົ່ານັ້ນມີສ່ວນຮ່ວມຢ່າງເຕັມທີ່. ຕ້ອງມີການຊັ່ງຊາຜົນໄດ້ຜົນເສຍ, ຕ້ອງມີການສົມທຽບກ່ອນໂຄງການເກີດຂຶ້ນ ແລະ ຫຼັງໂຄງການເກີດຂຶ້ນແລ້ວ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັ້ນດີຂຶ້ນແທ້ຫຼືບໍ່? ອັນນີ້ຄວນສຶກສາໃຫ້ລະອຽດ. ການຊົດເຊີຍຕໍ່ຜູ້ທີ່ຈະຍົກຍ້າຍອອກຈາກໂຄງການນັ້ນ ຕ້ອງມີຄວາມເປັນທຳ ແລະ ສອດຄ່ອງກັບກົນໄກຕະຫຼາດ. ບໍ່ຄວນບີບບັງຄັບປະຊາຊົນ, ບໍ່ວ່າຈະເປັນທາງກົງ ຫຼື ທາງອ້ອມກໍຕາມ, ອອກຈາກໂຄງການພັດທະນາ ກ່ອນທີ່ພວກເຂົາຈະໄດ້ຮັບຄ່າຊົດເຊີຍ, ພຽງເພາະສະໜອງຜົນປະໂຫຍດ ຫຼືວ່າສະໜອງຄວາມຕ້ອງການຂອງນາຍທຶນເທົ່ານັ້ນ. ນອກຈາກນັ້ນ, ຖ້າຫາກວ່າໂຄງການເຫຼົ່ານີ້ດຳເນີນການໄປແລ້ວ ແລະ ສ້າງຄວາມເສຍຫາຍແກ່ຊຸມຊົນ ແລະ ສັງຄົມແລ້ວ, ນາຍທຶນ ຫຼື ເຈົ້າຂອງໂຄງການຕ້ອງມີຄວາມຮັບຜິດຊອບຕໍ່ຄວາມເສຍຫາຍທີ່ເກີດຂຶ້ນນັ້ນ, ບໍ່ແມ່ນພຽງແຕ່ອອກມາແຈ້ງເຕືອນໃຫ້ປະຊາຊົນກຽມຮັບມື ດັ່ງທີ່ເປັນຢູ່ໃນປັດຈຸບັນ ໂດຍທີ່ບໍ່ໄດ້ມີຄວາມຮັບຜິດຊອບໃດໆທັງສິ້ນ. ພ້ອມກັນນັ້ນ, ກໍຄວນມີການທົບທວນຍຸດທະສາດໃນການພັດທະນາປະເທດຄືນໃໝ່ໃນບາງຂົງເຂດ. ຖ້າຫາກວ່າການພັດທະນາ ຫຼືວ່າຖ້າຫາກວ່າປະເທດຂອງພວກເຮົາກາຍເປັນແບັດເຕີຣີຂອງເອເຊຍ, ແຕ່ປະຊາຊົນລາວບັນດາເຜົ່າໄດ້ຮັບຄວາມເດືອດຮ້ອນຈາກບັນດາໂຄງການພັດທະນາເຫຼົ່ານັ້ນ, ຂ້າພະເຈົ້າຄິດວ່າຍຸດທະສາດໃນການພັດທະນາຂົງເຂດນີ້ບໍ່ຕອບໂຈດໃນການພັດທະນາປະເທດ. ຕາມທັດສະນະຂອງຂ້າພະເຈົ້າຄິດວ່າ ຍຸດທະສາດໃນການພັດທະນາປະເທດທີ່ດີທີ່ສຸດນັ້ນ ຕ້ອງເປັນຍຸດທະສາດໃນການພັດທະນາທີ່ເຮັດໃຫ້ປະຊາຊົນໄດ້ຮັບຜົນປະໂຫຍດສູງສຸດ. ອັນນັ້ນຄືຍຸດທະສາດໃນການພັດທະນາປະເທດທີ່ດີ. ເພາະພັກ ແລະ ລັດກໍເຄີຍກ່າວໄວ້ຢູ່ສະເໝີວ່າ ທຸກສິ່ງທຸກຢ່າງນັ້ນເພື່ອຜົນປະໂຫຍດຂອງປະຊາຊົນ. ຖ້າຫາກວ່າພາກລັດສາມາດເຮັດໄດ້ແບບນັ້ນ, ຂ້າພະເຈົ້າຄິດວ່າ ປະຊາຊົນກໍຈະບໍ່ປ້ອຍບໍ່ຈົ່ມ ແລະ ຈະເທໃຈໃຫ້ພາກລັດແບບລ້ານເປີເຊັນຢ່າງແນ່ນອນ, ທ່ານຜູ້ຊົມ. ການອອກມາເວົ້າໃນລັກສະນະແບບນີ້ຂອງຂ້າພະເຈົ້ານັ້ນ ບໍ່ແມ່ນເວົ້າເພື່ອຕໍ່ຕ້ານ ຫຼື ໃສ່ຮ້າຍປ້າຍສີພາກລັດ ແລະ ພາກສ່ວນທີ່ກ່ຽວຂ້ອງແຕ່ຢ່າງໃດ. ຂ້າພະເຈົ້າເວົ້າຕາມເຫດ ແລະ ຜົນ, ເພາະໃນໄລຍະຜ່ານມາບໍ່ພໍເທົ່າໃດປີນີ້, ປະຊາຊົນລາວບັນດາເຜົ່າໄດ້ຮັບຄວາມເດືອດຮ້ອນ ຫຼືວ່າໄດ້ຮັບຜົນກະທົບຈາກໂຄງການສຳປະທານ ຫຼືວ່າໂຄງການພັດທະນາເຫຼົ່ານີ້ຫຼາຍອີ່ຫຼີ, ທ່ານຜູ້ຊົມ. ໂດຍສະເພາະແມ່ນໂຄງການສ້າງເຂື່ອນພະລັງງານນ້ຳ ແລະ ໂຄງການຂຸດຄົ້ນແຮ່ທາດເປັນຕົ້ນ, ທ່ານຜູ້ຊົມ. ສະບາຍດີ.